ພໍ່ມັນບໍ່ໄດ້ມາຫາເລີຍ. ບໍ່ໄດ້ມາຫາ ເອົາເມຍໃໝ່. ເອົາເມຍໃໝ່ແລ້ວ. ເຈົ້າພັດບໍ່ທັນໄດ້ເອົາຜົວໃໝ່ເນາະ. ບໍ່ ເຮົາຂີ້ຮ້າຍ. ເຈົ້າຂີ້ຮ້າຍ. ຂາຍກັນກິໂລຈັກພັນແລ້ວດຽວນີ້ເຮີ້ຍ? ໂລສາມ. ກິໂລໜຶ່ງ 3000. 3000 ກີບ. ເຮົາມາຍາມເດືອນ 4 ເດືອນ 5 ນ້ຳກໍຄ່ອຍໆໄດ໋. ເຮ່ງຍາມໃນເດີເຮີ້ມ. ເຮ່ງຢູ່ ອັນນີ້ອັນ. ອໍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກະຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ຂ້ອຍມີຈຸດປະສົງຊິເດີນທາງໄປພຸ້ນແຫຼະ ເຂດຊາຍແດນຫວຽດນາມອີກເທື່ອໜຶ່ງທຸກຄົນເອີຍ. ໄປສອງຄົນ ມື້ນີ້ໄປກັບທອງສີຄົນດອຍ ແມ່ຄູສອນຢູ່ບ້ານນາພຸ້ນແຫຼະທຸກຄົນເອີຍ. ມື້ນີ້ລາວມີໂອກາດວ່າງໆ ລາວໄປທ່ຽວຊົນນະບົດນຳຂ້ອຍມື້ນີ້ນະ ກໍເລີຍພາລາວໄປເລາະແຖວເຂດຕາມເສັ້ນທາງໄປເຂດຕາແສງລະໂກ ທຸກຄົນເອີຍ ໄປເຊີຫວຽດນາມພຸ້ນແຫຼະນະ. ພາລາວໄປທ່ຽວກ່ອນ. ໃນມື້ກ່ອນເຮົາກໍເຄີຍ ເຮົາລວມທີມກັນ ເຮົາປ່າຫາຢູ່ຫາກິນຕາມປ່າຕາມດົງນະ. ມື້ນີ້ໄປທ່ຽວຊົນນະບົດກ່ອນ ທ່າມກາງທຳມະຊາດທີ່ງາມທຸກຄົນເອີຍ. ນີ້ ພູລະໂກ ພູລະ ເສັ້ນພູໂຕນັ້ນລະ ສາຍພູໂຕຍາວໆ ມີແຕ່ພູທັງໝົດເລີຍແຖວນີ້ ມີແຕ່ປ່າ ມີແຕ່ດົງ. ອັນນີ້ສົມເຂົາເອີ້ນວ່າພູດອຍແທ້ໆລະ ອຸດົມສົມບູນເຕັມໄປດ້ວຍປ່າທຸກຄົນນະ. ນີ້ ຕາມແຄມທາງອັນນີ້ກໍຄືນາງເລົາ ສາມາດຕັດເອົາມາເປັນອາຫານ ເອົາເມືອຕົ້ມເມືອແກງ ກິນໄດ້ແບບບໍ່ຕ້ອງຊື້ເລີຍທຸກຄົນເອີຍ. ນີ້ ຮອດຍາມດອກແຄມມາ ດອກແຄມຈະເບັ່ງບານອອກມານີ້ ກໍເອົາດອກແຄມໄປຂາຍ ເປັນເງິນທັງນັ້ນເລີຍ. ອັນນີ້ຖ້າວ່າຜະເລີດູມັນນີ້ກໍຕັດເອົາໄປຮັບຕະຫຼາດເຊໂປນຍາມເຊົ້າໆ ກໍໂອເຄໄດ໋ ເພາະວ່າປະຊາກອນຢູ່ເມືອງນີ້ມັນໜາແໜ້ນ ແລ້ວກໍຫາຢູ່ຫາກິນຍາກ. ຖ້າວ່າເຮົາເອົາເຄື່ອງປ່າຂອງດົງໄປຂາຍນີ້ກະພໍໄດ້ຂາຍ. ຕໍ່ໜ້າໄປນີ້ຈະເປັນບ້ານລະເຕືອງທຸກຄົນເອີຍນະ ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ. ນີ້ຂວາມືນີ້ເປັນສວນແຄມ ຢູ່ລຸ່ມໆກໍເປັນສວນມັນຕົ້ນ. ເສັ້ນທາງສາຍນີ້ເປັນເສັ້ນທາງທີ່ລາດຢາງລຽບຮ້ອຍນີ້ ສະດວກສະບາຍ ໄປທັງລະດູແລ້ງລະດູຝົນກໍສະດວກສະບາຍນະ. ອັບເດດເສັ້ນທາງໃໝ່ ຕະຄາປີ 2018 19 ມານີ້ກໍເສັ້ນທາງກໍສະດວກສະບາຍແລ້ວ ມາເຖິງປັດຈຸບັນກໍຍັງຄ່ອນຂ້າງຍາກ ກໍຢູ່ແຖວຮ່ອງຫ້ວຍຕ່າງໆ ເພາະວ່າຍັງໄດ້ເປັນຂົວນ້ຳລົ້ນ ເວລາຝົນຕົກນ້ຳປ່າໄຫຼຫຼາກມາ ມັນກະຈະໄປຍາກແດ່ນະ. ແຕ່ກໍມີດົນທຸກຄົນເອີຍ ພໍພຽງແຕ່ລໍຖ້າຊົ່ວໂມງໜຶ່ງ 2 ຊົ່ວໂມງ ສູງສຸດກໍ 3 ຊົ່ວໂມງເທົ່ານັ້ນ ນ້ຳກໍແຫ້ງ ແລ້ວກໍໄປຕໍ່ໄດ້ນະ ຫຼືໄປກັນຫຼາຍໆຄົນ ພາກັນຫາມພີ່ນ້ອງ. ອັນນັ້ນມັນຄືເລື່ອງຈິງເນາະ ໃນຊ່ວງໜ້າຝົນລະເຮົາຈະເຈີກັບໂຕນັ້ນ ແຕ່ຝົນກໍຝົນເດືອນ 9 ເດືອນ 10 ພຸ້ນເນາະນະ ຝົນຊ່ວງເລີ່ມຕົ້ນຊ່ຳນີ້ນີ້ມີເປັນເພີ. ອັນນີ້ນ້ຳກຳລັງເລີ່ມອັ່ງອ່ອງລ່ອງແອ່ງແລ່ງຕາມຖະໜົນຫົນທາງ. ເອົາ ໄປຕິດຕາມການເດີນທາງ ມີໄປເລີຍ ພວກເຮົາຊິເອົາມາຝາກພໍ່ແມ່ພີ່ນ້ອງເຮົາ ເພື່ອໄດ້ເບິ່ງນຳກັນ. ອັນນີ້ນີ້ເຂົາເອີ້ນວ່າບ້ານລະເຕືອງ ນີ້ເຮືອນຫຼັງນີ້ອັບເດດໃໝ່ໆ ນີ້ ເມື່ອກ່ອນມີທັນມີນະ ມາມື້ນີ້ມີເຮືອນແລ້ວນີ້ ເປັນບ້ານລະເຕືອງ ບ້ານໜອງມອມ. ບ້ານນີ້ມີສູນການສຶກສານອກໂຮງຮຽນໃນບ້ານນີ້ໄດ໋ ຝຶກອົບຮົມວິຊາຊີບຂັ້ນພື້ນຖານຕ່າງໆ. ເສັ້ນທາງນີ້ກໍຈະຄົດໂຄ້ງໂງ່ງເງ່ໄປຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ຄ້າຍແຕ່ວ່າເປັນຢູ່ບ່ອນທີ່ພູທີ່ສູງ ເຂົາເຈົ້າເທເບຕົງນະ ກໍເລີຍເຮັດໃຫ້ທາງນີ້ສະດວກສະບາຍ. ຖ້າວ່າເຮົາມີເຮັດແບບນີ້ ເວລາຝົນຕົກມາ ມັນກໍຈະເຊາະ ມັນກໍຈະເຈີນ ມັນກໍຈະຜຸພັງໄປຕາມນ້ຳເຊາະນ້ຳໄຫຼ. ອັນນີ້ແຫຼະການເດີນທາງທຸກຄົນເດ້ ມີຫ້ວຍຫຼາຍຫ້ວຍເດ້ ແຕ່ໄຄແຕ່ຊ່ວງນີ້ມັນນ້ຳບໍ່ທັນຫຼາຍ ນ້ຳພໍພຽງແຕ່ໄຕ່ຫຼັງດິນ ໄຕ່ນະ ເອົາໜ້າໂຂໄປຊື່ໆ. ເອົາ ຮອດພຸ້ນແຫຼະ ເດືອນ 10 ເດືອນ 11 ເດືອນ 10 ນ້ຳກໍຈະຫຼາຍໄດ໋. ມີແນະນຳໄປຜູ້ດຽວໃນຊ່ວງນັ້ນ ຕ້ອງມີໝູ່ ຢ່າງຕ່ຳກໍມີໝູ່ໜຶ່ງຄົນ ຫຼື ສອງຄົນກໍຍັງດີ ເພາະວ່າໄດ້ຊ່ວຍຫາມລົດໃນຊ່ວງທີ່ນ້ຳປ່າໄຫຼຫຼາກ. ໂອ້ ເບິ່ງເຂົາຂັບລົດໄວໄດ໋ແຖວນັ້ນ. ສະນັ້ນໃນການເດີນທາງນີ້ຕ້ອງໄດ້ໄປໃນແລວຂອງຕົວເອງຕະຫຼອດນະ. ອັນນີ້ຈະເປັນບ້ານຕໍ່ເຮືອທຸກຄົນ ພາສາຊົນເຜົ່າເຂົາເອີ້ນວ່າວີນແຕຣກ. ບ້ານນີ້ມີຕາຂ່າຍໄຟຟ້າລົງມາລຽບຮ້ອຍ ບ້ານນີ້ມີຕາຂ່າຍໄຟຟ້າ ມີສັນຍານໂທລະສັບ ເບິ່ງໂລກໂຊຊຽວ ໂລກອິນເຕີເນັດໄດ້ສະບາຍບ້ານນີ້. ແຕ່ກໍມີແຮງເພິ່ນເລີ ກໍພໍໄດ້ສື່ສານກັບໂລກພາຍນອກ. ເປັນບ້ານຂອງນ້ອງໃຈນະ. ຫຼາຍໆຄົນກໍມາໄດ້ເຫັນແລ້ວນ້ອງໃຈ. ແຕ່ມື້ນີ້ເຮົາຊິບໍ່ໄດ້ແວ່ ເພາະວ່າເຮົາຟ້າວເດີນທາງ ຢ້ານມັນຄ່ຳມື້ນີ້. ນີ້ເຮືອນນ້ອງໃຈ. ເຮລໂລ ບໍ່ໄດ້ແວ່ນ້ອງເພິ່ນ ມື້ໜ້າກ່ອນທຸກຄົນເອີຍ ມື້ໜ້າຈັ່ງແວ່ຢ້ຽມຢາມຖາມຂ່າວລາວ. ມື້ນີ້ເຮົາເດີນທາງກ່ອນ ເດີນທາງໄປບ້ານເປົ້າໝາຍຂອງພວກເຮົາ ເພາະວ່າຍັງອີກໄກເດ້ ພວກເຮົາຊິໄປນອນຢູ່ຊາຍແດນຫວຽດນາມ. ຕອນນີ້ເຮົາເດີນທາງມາຮອດທີ່ບ້ານສະກີທຸກຄົນ ຄຸ້ມບ້ານສະກີ ເມືອງເຊໂປນ ແຂວງສະຫວັນນະເຂດ. ມີສະກີເນາະ ສະກີໃນເດ້ ແຕ່ບ້ານນີ້ມັນຂຶ້ນກັບພໍ່ບ້ານບ້ານຕໍ່ເຮືອເດ້ ສອງບ້ານສາມບ້ານໂຮມມາກັນເປັນບ້ານໜຶ່ງ. ອັນນີ້ເຂົາເອີ້ນວ່າສະກີ ບ້ານສະກີໃນ. ເຮົາໄປເນີນີ້ແຫຼະພີ່ນ້ອງເອີຍ ເປັນບ້ານລຶກລັບກໍວ່າແມ່ນ ຕັ້ງຢູ່ກາງຫຸບເຂົາ ມີໄຟຟ້າໃຊ້ ແລ້ວກະມີສັນຍານໂທລະສັບ. ໂອ້ ຕັກນ້ຳແຕ່ເວັນເນາະມື້ນີ້ເນາະ. ລູກໃຫຍ່ແລ້ວບໍ່? ຢູ່ພຸ້ນ. ອໍ ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ. ໃນທີ່ສຸດເຮົາເດີນທາງມາມື້ນີ້ກະເວລາ 16 ໂມງ 30 ນາທີ ມາທີ່ບ້ານສະກີທຸກຄົນ. ບ້ານສະກີເປັນບ້ານໜຶ່ງທີ່ຕັ້ງຢູ່ໃນລະຫວ່າງກາງພູ ເຂົາເອີ້ນວ່າພູຕະຢູ່ນະ. ຂຶ້ນພູຕະຢູ່ ວິດພູຕະຢູ່ໄປນີ້ຈະຮອດບ້ານຕະເລຍ ແລ້ວກະບ້ານສະແລນເຕີ ສະແລນເໜີ ບ້ານລະຢາຍ ບ້ານບູດ ນີ້ ບູດເຕີ ບູດເໜີ ແລ້ວກະຈະຮອດບ້ານເຟືອງ ວິດບ້ານເຟືອງຈະບ້ານລະໂກ ແລ້ວກະບ້ານອາວຽນ ວິດບ້ານອາວຽນ ແລ້ວກະລ້ຽວຂວາ ຈະເດີນທາງເຂົ້າສູ່ຫວຽດນາມທຸກຄົນ. ອັນນີ້ຄືເສັ້ນທາງທີ່ເຮົາຈະໄປນະ. ເອົາ ມື້ນີ້ມາຕິດຕາມເບິ່ງວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະກໍຄືພີ່ນ້ອງເຜົ່າຕີເຮົາທີ່ຢູ່ບ້ານສະກີໃນ ສະກີເນາະ ສະກີໃນເນາະ. ເຮົາໄປເນີ ສະກີໃນກໍປະມານຢູ່ 10 ປາຍຫຼັງຄາເຮືອນນະ ແປດຫຼືເກົ້າຫຼັງຄາເຮືອນນີ້ແຫຼະ ມີຮອດ 10 ດອກສະກີໃນນະ. ລ້ວນແລ້ວແຕ່ເປັນຈຸ້ມເຈ້ດຽວກັນເບິດນະ ວົງຕະກູນດຽວກັນ. ບ້ານອັນນີ້ກໍຕັ້ງຕິດແປະຢູ່ແຄມທາງນີ້ແຫຼະ ເຂົາເອີ້ນສະກີເນາະ ອັນນີ້ຮະ ສະກີເນາະ ສະກີໃນ ໂຮມເຂົ້າກັນ ເຂົາເອີ້ນວ່າບ້ານສະກີນະ. ມີໄຟຟ້າໃຊ້ ທີ່ທຸກຄົນເຫັນຫຼັກເຄືອຂ່າຍໄຟຟ້າອັນນີ້ນະ ແມ່ນເຂົາໄປພຸ້ນ ດຶງໄປລົງຢູ່ທີ່ຊາຍແດນຫວຽດນາມທຸກຄົນເອີຍ ເອົາໄປລົງຢູ່ສະແລນນະ ຮອດພຸ້ນແຫຼະ ສຸດຢູ່ທີ່ບ້ານອາວຽນ ສາຍໄຟຕາຂ່າຍແຮງສູງແຫ່ງນີ້ນະ ໄປພຸ້ນໄດ໋. ແຖວນີ້ມີທັນແລ້ວເອົາລົງທຸກຄົນ ຍັງມີທັນມີແຜນຊິເອົາໄຟຟ້າລົງໃຫ້ເຂົາເຈົ້ານະ. ສະນັ້ນຊາວບ້ານນີ້ກໍໃຊ້ໄຟໂຊລາເຊວແຕ່ເລີ່ມມາແລ້ວທຸກຄົນ. ສັນຍານໂທລະສັບນີ້ກະມີເລີຍ ເພາະວ່າເປັນຕັ້ງຢູ່ໃນຫຸບເຂົານະ ກໍເລີຍມີສັນຍານໂທລະສັບ ແລ້ວກະໄຟຟ້າກໍບໍ່ໄດ້ໃຊ້. ຊາວບ້ານຫາຢູ່ຫາກິນຕາມທຳມະຊາດຢູ່ບ້ານນີ້ທຸກຄົນ. ບັນຍາກາດຍາມແລງຈັ່ງຊີ້ໄດ໋. ອັນນີ້ຈະເປັນເຮືອນອຳນາດການປົກຄອງບ້ານເພິ່ນ ຫົວໜ້າໜ່ວຍ ຫົວໜ້າຈຸ ຫົວໜ້າໜ່ວຍເພິ່ນຢູ່ນີ້. ພຸ້ນ ຍາວໄປພຸ້ນແຫຼະ ເລາະລຽບຕາມແຄມຫ້ວຍນີ້ ກໍເອີ້ນວ່າຫ້ວຍພີ້ເລີຍ ຫ້ວຍສະກີ ປະມານນີ້ນະ. ຊາວບ້ານນີ້ບາງຄົນກະຊື້ເຄື່ອງປ່າຂອງດົງມາຂາຍ ໄປເສາະຫາເຄື່ອງປ່າຂອງດົງ ໂດຍສະເພາະຄືຮາກອຽນດອນ ທີ່ຊາວຫວຽດນາມເຂົາເຈົ້າຊື້ເອົາ ເຂົາເຈົ້າເອົາໄປຂາຍເດ້ນີ້ ກິໂລໜຶ່ງກະປະມານ 4-5 ພັນ ປະມານນີ້ນະ. ເອົາ ບັນຍາກາດຍາມແລງ ເຂົາເຈົ້າມາແຕ່ຫາໄມ້ ແລ້ວເຂົາເຈົ້າຈະຕິດຂາຍຢູ່ຫັ້ນນະ. ແລ້ວເຮົາຊິພາທ່ານຜູ້ຊົມໄປເບິ່ງ. ເອົາ ມາແຕ່ໄຮ່ແຕ່ສວນແລ້ວ ມາແຕ່ເສຍຫຍ້າໄຮ່ຍາມນີ້. ຈູແຕ່ຕະສະໄລແລ້ວນີ້ ຕະບັດ. ອໍ ນອນ ຜູ້ນອນກໍນອນເນາະ. ນອນແລ້ວລູກນະ? ນີ້ລູກເຮົາ. ອໍ ລູກເອື້ອຍເຮົາ. ໂອ້ ລູກເອື້ອຍເຈົ້າ ລູກເອື້ອຍໃພ້. ໂດຍ. ເອົາບັກຫຼ້າມາເອົາຂະໜົມນີ້ລຸງມາ. ພໍ່ມັນມາຈອບຢູ່ບໍ່? ບໍ່. ບໍ່ມາ. ນີ້ໆ ຂອບໃຈ ຂອບໃຈ. ເຈົ້າຢ້ຽມ ເອົາ ຂອບໃຈ. ເອົາຂະໜົມນຳລຸງໄວ້. ອິດແກ້ວໜຶ່ງ ເຈົ້າຢ້ຽມເນາະ. ພໍ່ມັນບໍ່ໄດ້ມາຫາເລີຍບໍ່? ບໍ່ໄດ້ມາຫາ ເອົາເມຍໃໝ່. ເອົາເມຍໃໝ່ແລ້ວ. ເຈົ້າພັດບໍ່ທັນໄດ້ເອົາຜົວໃໝ່ເນາະ? ບໍ່ ເຮົາຂີ້ຮ້າຍ. ເຈົ້າຂີ້ຮ້າຍ? ໃຜວ່າເຈົ້າຂີ້ຮ້າຍ? ແຕ່ລະມື້ເຮັດຫຍັງ? ຖາງໄຮ່ບໍ່? ໂດຍ. ໃຜເອົາລູກໃຫ້ຄັນເຈົ້າໄປ? ເອື້ອຍເຮົາ. ອໍ ເອື້ອຍເຈົ້າເອົາ. ມື້ນີ້ມາແຕ່ໄຮ່ຫຼືບໍ່ນີ້? ບໍ່ ເຮົາຢູ່ເຮືອນ. ມື້ນີ້ຢູ່ເຮືອນ. ເອົາຫຼານພ້ອມ ເອົາລູກພ້ອມ. ໂດຍ. ປ່ຽນກັນບໍ່? ອໍ ດົນແລ້ວບໍ່ໄດ້ມາຢ້ຽມຢາມນ້ອງເພິ່ນ. ຊື່ເຈົ້າແນວເລີວະ? ຊື່ຫຼ້າ. ນ້ອງຫຼ້າໄດ໋. ນ້ອງຫຼ້າບໍ່? ຊື່ຫຼ້າ. ຄິດວ່າສາວຫຼ້າ. ເດ້ ລູກເພິ່ນກະອາຍຸຈັກປີແລ້ວບັກຫຳນີ້? 2 ປີ. 2 ປີ. ເຈົ້າຢ້ຽມເນາະ ເຈົ້າຢ້ຽມເນາະ. ພວກເຮົາບຸນເມຍເລີຍເຮົາ. ພວກກະໝໍ້ໃນເຮົາແລ້ວຊາດ. ແມ່ນ ພວກເອີຍກະໝໍ້ໃນ. ນ້ອງຫຼ້າມີຈື່ຮອດອາຍຸລາວ ລາວເບາະເທື່ອໜຶ່ງເລີຍ ມາດຸໂພດ 15 16 ນີ້ເນາະ. 17 ບໍ່? 17 ປີ. ອໍ ເຈົ້າແນມ ເຈົ້າແນມ ເຈົ້າແນມ. ບໍ່ໄດ້ໄປຫາພໍ່ບໍ່ລູກ? ດູອັນປະເລີຍໄດ້ຕ້ອງໄປອັນຕະເບີນໜຶ່ງເລີຍ. ເອົາແມ່ໃໝ່ແລ້ວບໍ່? ໂອ້ ເອົາເມຍໃໝ່ແລ້ວພໍ່ມັນເນາະ. ເອົາເມຍໃໝ່ ລູກເອີຍນີ້. ໂອ້ ລູກສາວແມ່ເຖົ້າ. ກາງຄືນນີ້ແມ່ກໍມາຢູ່ພີ້ບໍ່? ເຈົ້າກໍມາຢູ່ພີ້ບໍ່ກາງຄືນ? ໄປລະດົງອັນ ແຕ່ວ່າເອີ້ນແຕ່ໃຫ້ເບະພຸ້ນເດ້ ເບະດົງອັນ ເບະດົງ. ອໍ ເຈົ້າໄປຢູ່ພຸ້ນ. ເຈົ້າຢ້ຽມນະ ເຈົ້າຢ້ຽມນະ ຢ່າຢ້ານເດີ ມື້ໜ້າອີ່ລຸງຊິເອົາຂະໜົມມາຕ້ອນນີ້ເດີ ນະ ນ້ອງຫຼ້າ ສາວແມ່ຮ້າງລູກຕິດ ລູກຕິດຜູ້ໜຶ່ງ ບໍ່ມີຄົນມາລົມເລີຍບໍ່? ບໍ່. ໂອ້ເນາະ ບໍ່ທັນໄດ້ຂ່າວດີ ບັດຜົວພັດເອົາເມຍໃໝ່ໄວ້ເນາະ ບໍ່ທັນຮອດໃສເອົາເມຍໃໝ່ເລີຍ ເຈົ້າພັດບໍ່ທັນໄດ້ຜົວ. ເອົາ ຢູ່ຈັ່ງຊີ້ໄດ້ຕາມສະພາບແວດລ້ອມ ປ່ຽນກັນກັບເອື້ອຍໃຜເພິ່ນນະ ມື້ເລີເອື້ອຍໃຜໄປເຮັດເສຍຫຍ້າໄຮ່ກະ ລາວຈະເອົາລູກກັບເອົາຫຼານພ້ອມ ປ່ຽນກັນໄປປ່ຽນກັນມາຈັ່ງຊີ້ແຫຼະ ມີຜູ້ເອົາເຮີ ແມ່ເຖົ້າກະເອົາອີກຜູ້ໜຶ່ງອີກເນາະ. ແມ່ນ. ອັນນັ້ນກະມານຳເຈົ້າ. ອໍ ເຈົ້າກ່ອນຕັ້ງ ແມ່ເຈົ້າກ່ອນພວກ. ອໍ ຄືກ່ອນຕັ້ງນະ ກ່ອນພວກ ກ່ອນຕັ້ງ ແມ່ກ່ອນພວກ. ເຈົ້າກ່ອນ. ຂາຍກັນກິໂລຈັກພັນແລ້ວດຽວນີ້ເຮີ້ຍ? ໂລສາມ. ກິໂລໜຶ່ງ 3000. 3000 ກີບ. ອໍ ຕິດຂາຍກັນ ໄປຂຸດເອົາຕະປ່າຕະດົງ. ໂຕນີ້ນີ້ ລຳຕົ້ນມັນຈະນ້ອຍໆໄດ໋ ແຕ່ຮາກມັນໃຫຍ່. ຂຸດນີ້ເພື່ອຊິໄດ້ ໂອ້ໂຫ ເປັນມື້ ຫາກໍໄດ້ 40 ກິໂລ. ອໍ ຊາວບ້ານນີ້ໃນຊ່ວງນີ້ນີ້ໄປຫາອັນນີ້ແຫຼະ ໄປຂຸດເອົານີ້ແຫຼະ. ມັນເປັນສະໝຸນໄພເດ້ພີ່ນ້ອງ ເປັນຢາປົວພະຍາດ. ເຂົາເຈົ້າຊິນຳຂາຍອອກຕ່າງປະເທດ ຂາຍໃຫ້ຫວຽດນາມ. ຮາກອິດດອນເຮົາເອີ້ນ. ຈຸເຈົ້າເອີ້ນເຣຄືຈັງເກາະ? ກາສະກາເລີຍ. ເຣກາສະກາເນາະ. ແມ່ນ. ກາສະກາ ບ້ານເຮົາເອີ້ນຮາກອິດດອນ. ເປັນຮາກໄມ້ບຳລຸງຜູ້ຊາຍທຸກຄົນເລີຍ. ນົກເຂົາມີຫັນ ເອົາໄປຕົ້ມກິນ ໄປຕາກແດດ ແລ້ວກໍຕົ້ມໃສ່ນ້ຳດື່ມນະ ກິນເປັນປະຈຳ. ຜູ້ບາງຄົນກໍມັກເຊົ້າຈອກແລງຈອກ ກະດອງໃສ່ເຫຼົ້າ ຮັກ ລົດຊາດຊິຂົມໆນະ. ເຂົາເຈົ້າຖອນໂຮມມານີ້ກໍຂາຍອອກສູ່ຫວຽດນາມ. ຈັ່ງຊີ້ແຫຼະ ເຊາະຫາເຄື່ອງປ່າຂອງດົງມາຂາຍ ເພື່ອສ້າງລາຍຮັບ ເພື່ອຄອບຄົວ ຊື້ໝາກຂີດ ຊື້ເກີແປ້ງໂນ່ ຊື້ເຄື່ອງນຸ່ງຂອງຖືໃຫ້ລູກໃຫ້ເຕົ້າ ຊື້ອຸປະກອນການຮຽນໃຫ້ລູກ ຊື້ນ້ຳມັນລົດ ໄປເຮັດວຽກງານຕ່າງໆ. ນີ້ ຈັ່ງຊີ້ໄດ໋. ອັນນີ້ຄືການເອົາຊີວິດລອດໃນຊົນນະບົດ. ຢູ່ໝູ່ບ້ານເຮົານີ້ກະຈະ ະມີບໍ່ນ້ຳຢູ່ສອງບ່ອນ, ບໍ່ທີໜຶ່ງກໍຄືບໍ່ນ້ຳບາດານ ທີ່ເຂົາເຈົ້າໂຍກເອົາ ແລະ ບໍ່ທີສອງນີ້ຄືບໍ່ນ້ຳລິນ. ບໍ່ນ້ຳລິນນີ້ກໍຕໍ່ມາແຕ່ພຸ້ນແຫຼະ ຂໍອະນຸຍາດຊີ້ມື ພຸ້ນ ຢູ່ພູພຸ້ນ ເຂົາເຈົ້າກໍຕໍ່ທໍ່ເພິ່ນກໍເອົາປ່ອຍລົງມາຈຸດທີ່ຕ່ຳ. ສະນັ້ນນ້ຳນີ້ກໍຈະໄຫຼແຮງແດ່ ເພາະວ່າຊ່ວງນີ້ມັນຖືກເລີ່ມຮອດຊ່ວງໜ້າຝົນແລ້ວ ນ້ຳກໍຊິແຫ້ງແດ່. ເຮົາມາຍາມເດືອນ 4 ເດືອນ 5 ນ້ຳກໍຄ່ອຍໆໄດ໋. ເຮ່ງຍາມໃນເດີເຮີມ. ເຮ່ງຢູ່ ອັນນີ້ອັນ ອໍ ຝົນຕົກນີ້ ຝົນຕົກຫຼາຍຫ່າແລ້ວ ນ້ຳນີ້ກໍຈະແຫ້ງແດ່. ຖ້າເຮົາມາຍາມເດືອນ 1 ເດືອນ 2 ແຕ່ອີ່ຕົນເຂົາເຈົ້າ ນ້ຳນີ້ກໍຈະໄຫຼ ເຂົາເຈົ້າຈະມາລໍຂີ້ກັນຕັກນ້ຳໃນນີ້ແຫຼະ ໃນຊ່ວງນັ້ນນະ. ເລີ່ມຮອດເດືອນ 1 ເດືອນ 2 ເດືອນ 3 ມາຫາເດືອນມັງກອນ ຫາເດືອນພຶດສະພາ ນ້ຳນີ້ກໍຈະໄຫຼຄ່ອຍໆ. ແຕ່ວ່າຊ່ວງນີ້ ໂອ້ ໂອເຄແລ້ວ ຮອດເດືອນ 6 ແລ້ວ ມິຖຸນາຍົນໄປຫາເດືອນ 12 ນ້ຳນີ້ກໍຈະໄຫຼແຮງ ເພາະວ່າເຂດນີ້ເປັນເຂດທີ່ຝົນຕົກດີ. ແຕ່ວ່າປີນີ້ມັນກະຖືວ່າເປັນປີທີ່ແຫ້ງແລ້ງນະ. ສານເພີນີ້ ຊ້າງ. ອໍ ຕະຊ້າງ. ເອີ ຕະຊ້າງກີເດ. ອໍ ເສຍໄປອອກອັນຮາກໄມ້ຫັ້ນ. ເອີ. ພາສາບ້ານເຮົາເອີ້ນກະພ້າ. ນາຍ ຍັງລູກຫັ້ນອັນ ດຶງນະ ຕັງໃນຕໍ່ປາ ໄອ້ປາ ອອງເອົາ ຕະນັ້ນນະ ອຽນຫະ. ເອີ ອໍ ແບກເອົາ. ແບກເອົາ ອອງເອົາ ລະເຈັບບ່າ. ຊິສານກະພ້າອີກບາດນີ້. ສານກະພ້າລະໄປຂົນເອົາຮາກໄມ້ຕະປ່າຕະດົງພຸ້ນນະ ຮາກໄມ້ທີ່ເຂົາເຈົ້າຂາຍກັນນີ້ແຫຼະ ຄືຮາກເອດດອນ. ເຫັນບໍ່ ຄ່ຳແລ້ວກໍທະຍອຍ ທະຍອຍເອົາຄວາຍລົງມາແລ້ວ ເອົາເຄາະເຮົາແລງ ໄປຄຸສະຫຼັກມັນ. ໂອ້ ຄວາຍແມ່ນີ້ສ່ຳຄວາຍເຖິກເລີຍ. ເອົ້າ ອັນກໍຄືເອີຍນະ. ຄືລະກໍຄືລະຕົວະຢາກີ້ ເປາະນາກີ້. ສອງ ສີ່ ຫົກໂຕ ມີແຕ່ໂຕໃຫຍ່ໆ. ເອີຍ ຢູ່ນຳສັດລ້ຽງ ຢູ່ນຳງົວນຳຄວາຍ. ເອົາ ອັນນີ້ແຫຼະທຸກຄົນ ທີ່ທຸກຄົນໄດ້ເຫັນກໍຄືໜ້າເວະຂອງແມ່ຍິງຫຼັກໆ. ຫຼັງຈາກກັບມາແຕ່ໄຮ່ ກັບມາແຕ່ເສຍຫຍ້າໄຮ່ແລ້ວ ຍັງໄດ້ໄປຕັກນ້ຳ ໄປລ້າງຖ້ວຍລ້າງໂບ່ງນະ ເອົາເຄື່ອງຂອງ ເອົາຜ້າ ເອົາເສື້ອຊົງລຸນີ້ລົງໄປຊັກ ໄປຕົບຢູ່ແມ່ນ້ຳລຳທານ ຢູ່ຫ້ວຍພຸ້ນແຫຼະ. ເບິ່ງແລ້ວກະຄ່ອນຂ້າງແມ່ຍິງ ໂອ້ຍ ງານຫຼາຍກວ່າຜູ້ຊາຍນະ. ຜູ້ຊາຍເດ້ ເຂົາເຮັດແນວເລີເວະເລີໄດ້ ຜູ້ຊາຍເວະຫາຢູ່ຫາກິນຫາເງິນ ເພິ່ນເວົ້າແນວນັ້ນໄດ໋. ໄປຫາຮາກໄມ້ນີ້ ທີ່ຈິງແລ້ວເຂົາເຈົ້າກະເຮັດນຳກັນ ໄປຫານຳກັນ. ເວົ້າແລ້ວກະຜູ້ຊາຍນີ້ກະມີເຫື່ອມີແຮງຫຼາຍກວ່າ ແຕ່ຄ່ອນຂ້າງເຮັດເວະໜ້ອຍກວ່າຜູ້ຍິງນະ. ອັນນີ້ແມ່ນວັດທະນະທຳຂອງຊົນເຜົ່າ ໂດຍສະເພາະຄືຊົນເຜົ່າບຣູ ຢູ່ເຂດນີ້ນະທຸກຄົນ. ສ່ວນຫຼາຍນະ ກະມີແມ່ນເບິດທຸກຄົນດອກນະ ສ່ວນຫຼາຍ. ແລ້ວກະມີອີກສ່ວນໜຶ່ງເຂົາເຈົ້າກະຊ່ອຍເວະຄອບຄົວຄືກັນນະ. ບົດບາດຍິງຊາຍສະເໝີພາບຄືກັນກະມີ ມີເອິດທຸກຄົນເລີຍ. ເຮືອນນີ້ກະແບບນີ້ລະ ຢູ່ກັນແບບງຽບໆຢູ່ນີ້ລະ. ບາງຄົນກະມີລົດໄຖນະ ຜູ້ມີມີກະອາໄສຄວາຍເດ້ ລາກແກ່ເອົາໄມ້ເອົາຟືນໄປເລີຍມາເຮືອນ. ໄມ້ເຮັດເຮືອນນີ້ກະອາໄສຄວາຍລະແກ່ລົງມາແຕ່ພູນະ. ເຮືອນໄມ້ເຕາະເຄາະໄມ້ລືມ ແບບດັ້ງເດີມ ດັ້ງເດີມ. ປຸກເຮືອນແບບຕ່ຳໆ ແຕ່ໄມ່ໄດ້ປຸກສູງ ສະດວກສະບາຍສຳລັບຜູ້ເຖົ້າ ຂຶ້ນໆລົງໆ. ຢູ່ຟາກຫ້ວຍພຸ້ນກໍມີສອງຫຼັງຄານະ. ໝູ່ບ້ານນີ້ກະປະມານ 10 ປາຍຫຼັງຄາເຮືອນທຸກຄົນ 11 12 ຫຼັງຄາເຮືອນປະມານນີ້ແຫຼະ. ລວມກັນທັງສອງບ້ານນະ ສະກີເນາະ ສະກີໃນ ໂຮມກັນ. ຊາວບ້ານກະຢູ່ກັນຈັ່ງຊີ້ແຫຼະ. ບັນຍາກາດຕອນແລງໆ ທຸກຄົນ 4 ໂມງເຄິ່ງຫາ 5 ໂມງ ບັນຍາກາດນີ້ກະຊິງຽບເຫງົາໄດ້ໜ້ອຍໜຶ່ງ. ເຫງົາແນວນີ້ຕະຫຼອດນະ. ຖ້າເຮົາມາຊ່ວງໜ້າຝົນນະ ເຂົາເຈົ້າຈະດັງໄຟກະທຶກເລີຍ ຄວັນກຸມຄວັນເກີລະ ເຂົາເຈົ້າຍ່າງໜໍ່ໄມ້ຍາມນະ. ໂອ້ ເຮືອນຫຼັງນີ້ອັບເດດໃໝ່ແລ້ວ. ຂ້ອຍມາໃນຊ່ວງໜ້າຝົນປີກ່ອນໆນະ ເຂົາເຈົ້າກຳລັງກະກຽມໃໝ່. ມາຕອນນີ້ເຂົາເຈົ້າກໍອັບເດດເຮືອນຫຼັງໃໝ່ເດ້. ເຮືອນທີ່ຊຸດໂຊມເຂົາເຈົ້າມ້າງໝົດແລ້ວ ເຫຼືອແຕ່ເສົາກອງພຸ້ນ. ຕົວນີ້ໜ້າຈະເປັນເຮືອນພໍ່ເຮືອນແມ່ ແລ້ວສັງກະສີທີ່ມ້າງຈາກເຮືອນເກົ່າ ເຂົາເຈົ້າກໍໄປແອ້ມອີກເຮືອນຫຼັງໜຶ່ງ ໜ້າຈະເປັນເຮືອນລູກຊາຍກັບລູກໃພ້ຢູ່ປະມານນີ້ແຫຼະ. ເອົາ ນີ້ແຫຼະທຸກຄົນເອີຍ ສູ້ຊີວິດໄປໃນແຕ່ລະມື້ ເພື່ອຫາເຊົ້າກິນຄ່ຳ ຫາຄ່ຳກິນມື້ອື່ນເຊົ້າ. ຫຼັກໆກໍແມ່ນເຂົາເຈົ້າໄດ້ຕຳເຂົ້າດ້ວຍມືເລີຍ. ເດ້ ເສັ້ນທາງຕົວນີ້ຈະເຮົາໄປເຊີບ້ານສະກີໃນພຸ້ນນະ 8 ຫຼັງຄາເຮືອນເຮົາໄປໃນ. ເສັ້ນທາງຕົວນີ້ຈະເປັນເສັ້ນທາງລຸງໂຮຈິມິນນະ ຕັ້ງແຕ່ສະໄໝສົງຄາມພຸ້ນແຫຼະ ຈະສອດເຊີຊາຍແດນລາວບາວໄດ້ເສັ້ນທາງສາຍນີ້ ອອກໄປເຊີບ້ານພີ້ແຫຼະ ບ້ານປະຢູດ ບ້ານວັງບິງ ອອກໄປເຊີພຸ້ນແຫຼະ. ໃນເມື່ອກ່ອນໄປນີ້ໄປຈຸດຊຸມລະໂກ ຮອດພຸ້ນລະ ຮອດຫວຽດນາມ ອອກໄປເຊີຕາແສງເຮີກວີດ ເຮີງເລິບ ເຮີງຟຸງ ແຍກໄປເຊີຕະເປືອລະອານໄປພຸ້ນແຫຼະ ເຂດກະປາຍ. ເສັ້ນທາງນີ້ເຊື່ອມຕໍ່ກັນ ເປັນເສັ້ນທາງດຳໆ ຂີ້ຫີນດຳນີ້ ຂີ້ຫີນນັ້ນ ທີ່ເຂົາເຈົ້າບົດໃນຍຸກທະຫານພຸ້ນແຫຼະ ຍຸກທະຫານສົງຄາມເຮັດທຸກຄົນນະ. ເສັ້ນທາງລຳລຽງອາຫານ ເສັ້ນທາງລຳລຽງອາວຸດສົງຄາມ. ການສ້າງບ້ານເຂົາເຈົ້ານີ້ ສ່ວນຫຼາຍເຂົາຈະຍ້າຍໄປເລື້ອຍໆໄດ໋ ຕາມຄວາມເຊື່ອຂອງເຂົານີ້ ເວລາເຂົາຈະຕັ້ງເຮືອນນີ້ ເຂົາເຈົ້າຈະເອົາເມັດເຂົ້າສານມາສ່ຽງເຊີ ເຂົາເຈົ້າຈະຂຸດຂຸມຝັງເຂົ້າສານໄວ້ປະມານ 3 ມື້ 4 ມື້ ເຂົາເຈົ້າຈະມາໄຂເບິ່ງ ຖ້າວ່າເຂົ້າສານຢູ່ຄົບນີ້ ເຂົາເຈົ້າຈະສ້າງບ້ານ ຫຼື ຕັ້ງເຮືອນໄວ້ຢູ່ດົນ. ຫຼັງຈາກຕັ້ງໄປແລ້ວ ກໍລະນີທີ່ມີເຈັບເປັນອຸ່ນໆ ເຂົາເຈົ້າກໍຈະຍ້າຍໄປໂລດໄດ໋ ຍ້າຍໄປຕັ້ງຢູ່ບ່ອນໃໝ່ ຈົນບ່ອນເລີຢູ່ເຢັນເປັນສຸກ ເຂົາເຈົ້າຈະຢູ່ແບບເຫິງໆ ຕັ້ງໄປຕາມແຄມທາງຖະໜົນຫົນທາງນີ້ແຫຼະ ຕາມທາງຢ່າງ ເສັ້ນທາງເຮົາທີ່ຈະໄປ ຈະໄປຕາມແລວໄຟຟ້ານະ ຄົດໂຄ້ງງໍເງໄປພຸ້ນ. ເຮືອນຫຼັງນີ້ສ້າງຂຶ້ນມາໃໝ່ໆ ຫາກະຢູ່ໄດ້ປະມານ 3-4 ເດືອນນີ້ໄດ໋. ເປັນເຮືອນໄມ້ຕອກເຄາະ ໄມ້ລືມ ຝາກໍເປັນຝາໄມ້ເຫ ໄມ້ພຸງໄມ້ພາງເຮົາ ຢູ່ແບບນີ້ໄດ໋. ຢູ່ລຸ່ມກໍເປັນຫ້ອມເຜວ ເປັນຫ້ອມພູ ແລະເຮືອນນີ້ກໍຕັ້ງຢູ່ໂນນນີ້ເລີຍ ກໍງາມໄປອີກແນວໜຶ່ງ. ຫັ້ນເດ ແມ່ນໝົດລະ ຫັ້ນເດ ທໍ່ນ້ຳເຂົາເຈົ້ານີ້ ມີນ້ຳໂຮຍໄດ້ໄຫຼປະກົບກັນຢູ່ນີ້ແຫຼະ. ເອົາ ຖ້າວ່າເຮົາໄປຮອດບ້ານໃນ ເຮົາຈະເຫັນພູຜາຕົວນີ້ ພູທຳມະຊາດນີ້ງາມເດ້ ພູຍາວຍຽດໄປຮອດຕາແສງເຮີງຟຸງ ໄປຮອດບ້ານວັງເລິກ. ອັນນີ້ກໍເຮືອນເກົ່າເຮືອນແກ່ເຮືອນດັ້ງເດີມ. ບັນຍາກາດຍາມແລງໆ ກໍຈະເຫັນຍາດຕິພີ່ນ້ອງເຮົາກຳລັງຂະໝຸກຂະໝຸນຢູ່ກັບນາເວະ ກົ້ມໆເງຍໆ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ຫຼັງຈາກກັບແຕ່ໄຮ່ແຕ່ສວນແລ້ວກະແຕ່ງຢູ່ຄົວກິນສູ່ຄອບຄົວນະ. ຜູ້ບາງຄົນກະຫັນໜ້າເຂົ້າສູ່ລຳທານ ລົງຫ້ວຍລົງຮ່ອງ ຊ້ອນປູຊ້ອນປາ ຫຼື ອາບນ້ຳຢູ່ຫ້ວຍ ປະມານນີ້. ຜູ້ບາງຄົນກໍພັກຜ່ອນ ກົ້ມໆເງຍໆຢູ່ກັບເຮືອນກັບລູກກັບເຕົ້າ. ນີ້ຄືຈຸດນີ້ ມຸມນີ້ຄືຈຸດທີ່ສູງສຸດຂອງບ້ານສະກີ ທຸກຄົນ. ບ້ານສະກີຈະຕັ້ງຢູ່ຫຼຸບໆ ແຕ່ນີ້ແຫຼະ ຊື່ໄປຢູ່ຫັ້ນນະ ພຸ້ນທາງຫຼັງອາຈານທອງສີຢູ່ພຸ້ນລະ. ຫ້ວຍ ແມ່ນ້ຳຫ້ວຍສະກີນີ້ກໍຈະໄຫຼລ່ອງລົງມາແນວນີ້ນະ ໄຫຼກ້ຽວໄປກ້ຽວມາແນວນີ້ແຫຼະ ພຸ້ນ ໄຫຼລົງໄປພຸ້ນລະ ລົງບ່ອນລຸ່ມໆພຸ້ນ. ເອົາ ຈຸດນີ້ເປັນຈຸດໜຶ່ງທີ່ທຳມະຊາດງົດງາມນະ. ສາຍພູທີ່ເຮົາເຫັນນີ້ກະພຸ້ນແຫຼະ ມາແຕ່ຫວຽດນາມ ມາແຕ່ຕາແສງເຮີງຟຸງ ເມືອງເຮີງຮວະ ແຂວງກວາງຈິ ເຊື່ອມຕໍ່ລະຫວ່າງບ້ານໃໝ່ວັງເລິກ ແລ້ວກະບ້ານສະແລນ ມາຮອດພີ້ ຍາວຢຽດໄປພີ້ລະ. ຖ້າວ່າຜູ້ໃດຈະເດີນທາງໄປບ້ານປະຢູດບໍ ໄປເຂດລາວບາວ ຕ້ອງໄດ້ຂ້າມພູນັ້ນນີ້ໄປນະ. ແຕ່ວ່າກໍມີເສັ້ນທາງລຸງໂຮຈິມິນ ມີຮູ້ວ່າຜ່ານຢູ່ຈຸດເລີຍ ຂ້ອຍກໍບໍ່ທັນເຄີຍໄປ ໄດ້ຍິນແຕ່ຜູ້ເຖົ້າ ໄດ້ຍິນຄົນຂົງເຂດນີ້ເຂົາເອີ້ນວ່າ ເຂົາເຄີຍຍ່າງໄປນະ ໄປບ້ານປະຢູດ ໄປບ້ານວັງບິງ ລັດພູໂນ້ນນີ້ໄປນະ ກໍຈະຮອດນະ. ແລະຊາວບ້ານນີ້ກໍໃນປີກ່ອນໆ ເຂົາເຈົ້າເປັນປ່າໄມ້ພຸງ ເຕັມໝົດລະ ປ່າໄມ້ພຸງໄມ້ພາງແຖວນີ້ນະ ສະດວກສະບາຍໃນການເອົາໄປຈັກສານ ສານກະດົງຟັດກະດົງເຄິງນະ ສານຄ້ອງ ກະບຸງກະຕ່າກະພ້າ ທີ່ເຂົາເຈົ້າໃຊ້ໃນຊີວິດປະຈຳວັນຂອງເຂົາເຈົ້າ. ແລະປີນີ້ເຂົາເຈົ້າມາຖາງໄຮ່ເຊີໄດ໋ ປີນີ້ໄດ໋ ເປັນເລີຍຈັ່ງຖາງ ຄັນມີຖາງເຂົາເຈົ້າກໍໄມ່ໄດ້ກິນເຂົ້ານະ ສະນັ້ນເຂົາເຈົ້າຈະຕ້ອງໄດ້ຖາງ ແລະປີຕໍ່ມາເຂົາເຈົ້າຈະປູກມັນຕົ້ນເຊີ ເພື່ອໃຫ້ເນື້ອທີ່ປ່າແຫ່ງນີ້ກາຍເປັນປ່າ ກາຍເປັນປ່າມັນຕົ້ນ ກາຍເປັນປ່າແຂມ ນະ. ບາງຄົນເຂົາເຈົ້າກໍປູກແຄມເຊີ ນີ້ ປະມານນີ້ ເພື່ອຄວາມຢູ່ລອດທຸກຄົນ. ເອົາ ມາເບິ່ງແລ້ວກະເປັນພູເປັນໄຮ່ທີ່ມີທຳມະຊາດ ພູຢູ່ລຸ່ມພູ ຖ້າວ່າມີນ້ຳນີ້ ເຮົາກະສາມາດປັບປຸງບຸກເບີກເປັນເນື້ອທີ່ນາໄດ້ເດ້. ປູ້ ມີເນື້ອທີ່ກວ້າງຂວາງລະດັບ 5-6 ເຮັກຕາ ແຕ່ວ່າຊາວບ້ານກໍບໍ່ມີຄວາມສາມາດທີ່ຈະສ້າງເປັນເນື້ອທີ່ນາໄດ້ ເນື່ອງຈາກວ່າທຶນຮອນເຮົາມັນບໍ່ມີພຽງພໍທຸກຄົນ, ກຳລັງຊັບເຮົາມັນໜ້ອຍ. ພໍພຽງແຕ່ເຮັດໄຮ່ກິນເຂົ້ານີ້ກະຍັງພໍແຮງແລ້ວນະ, ເນື່ອງມາກະປະຊາກອນເຂົາເຈົ້າກໍມັນມີຫຼາຍ ກໍເລີຍສູ້ຊົນໄປໃນແຕ່ລະມື້ ພໍດີແຕ່ກຸ້ມປາກກຸ້ມທ້ອງເທົ່ານັ້ນແຫຼະນະ, ກໍຍັງມີທັນເວົ້າວ່າກິນອີ່ມນຸ່ງອຸ່ນ. ອັນນີ້ຄືເລື່ອງຈິງທຸກຄົນເອີຍ. ເອົາ ເຂົາປູກໝາກຂິດໝາກເຂືອ ປູກໝາກແຕງເຊີແຖວນີ້ແຫຼະ. ໄຮ່ກະຕົ້ນເຂົ້າກໍມີທັນຍາວໄປເລີຍ ເພາະວ່າປີນີ້ຝົນຕົກຊ້າເດ້, ຫາກໍເຫັນແຕ່ເບ້ໝາກແຕງມັນອືຂຶ້ນມາ. ເອົາ ທຸກຄົນເດ້ ໃນການມາທ່ຽວຊົມວິຖີຊີວິດຂອງຊົນນະບົດ ໂດຍສະເພາະພີ່ນ້ອງຊົນເຜົ່າຕຣີ ຊົນເຜົ່າມັງກອງ ຫຼື ຕະໂອ້ຍນະ ທີ່ເຂົາເຈົ້າຕັ້ງຖິ່ນຖານພູມລຳເນົາຢູ່ຕາມຫົວພູຕ່າງໆ ທຸກຄົນເອີຍ. ບ່ອນເລີເຂົາເຈົ້າຢູ່ລະແມ່ນຢູ່ຈຸດສູງແຫຼະ ທີ່ເຂົາເຈົ້າມັກຢູ່ນະ. ແຕ່ເຂດນີ້ກໍເປັນເຂດທີ່ສະດວກສະບາຍ ມີເສັ້ນທາງລາດຢາງຫຼາຍບຸດ ຫຼາຍຈຸດ ຫຼາຍບ່ອນ, ໂດຍສະເພາະຄືບ່ອນເລີທີ່ມີບ້ານນະ ເຂົາເຈົ້າຈະປູທາງຢາງ, ບ່ອນເລີທີ່ມີພູສູງຊັນ ເຂົາເຈົ້າຈະປູເສັ້ນທາງຄອນກຣີດ ຫຼື ປູຊີມັງ. ອັນນັ້ນຄືລະບົບເສັ້ນທາງ ກໍໄປມາໄດ້ສະດວກສະບາຍໃນທັງຕະຫຼອດລະດູແລ້ງ ແລ້ວກະລະດູຝົນທຸກຄົນເອີຍນະ, ຍົກເວັ້ນແຕ່ມື້ເລີຝົນຕົກແຮງຜິດປົກກະຕິ, ຝົນຕົກຕິດຕໍ່ນອນເນື່ອງກັນຫຼາຍມື້ຫຼາຍເວັນ ເຮັດໃຫ້ນ້ຳປ່າໄຫຼຫຼາກມາຫໍ່ທ້ອນໂຮມກັນແຫຼະ, ນ້ຳຈະຖ້ວມທຸກຄົນ ຖ້ວມທາງໄປ ກະໄປບໍ່ໄດ້ ກໍຢຸດການເດີນທາງຊົ່ວຄາວ, ມື້ໜ້າເຮົາກໍຈະເດີນທາງໄດ້ຄືເກົ່ານະ. ເອົາ ອັນນີ້ກໍມີເພື່ອຫຼາຍສາລະຄະດີ, ມື້ນີ້ເປັນວິຖີຍາມແລງໆ ຄົນ ຂ້ອຍຊິໄປນອນຢູ່ທີ່ບ້ານລະໂກພຸ້ນແຫຼະ. ຫ່າງຈາກຊາຍແດນເຮົາມາກໍປະມານ 2 ກິໂລແມັດນະ 2 ກິໂລ ຫຼື 3 ກິໂລປະມານນີ້. ເຮົາຊິໄປພັກຜ່ອນພຸ້ນ ແລ້ວເຮົາຈະພົບກັນໃໝ່ໃນມື້ອື່ນເຊົ້າທຸກຄົນ. ສຳລັບມື້ນີ້ກໍຂໍອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ຂໍໃຫ້ທຸກຄົນໂຊກດີ ລ່ຳລວຍ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ທຸກຄົນ ຢູ່ດີມີແຮງເບິດທຸກຄົນ ທັງພາຍໃນ ແລະ ຕ່າງປະເທດໄປກ່ອນ. ບາຍບາຍ.